ໄວລຸ້ນໜຸ່ມສາວ ຜູ້ທີ່ກຳລັງຫາຄູ່ຄອງ ຫາຄູ່ຊີວິດ, ຢາກໃຫ້ເບິ່ງໃຫ້ດີໆ ເບິ່ງຫຼາຍໆດ້ານ. ຢ່າສະໃຫ້ຄວາມຮັກ ຢ່າສະໃຫ້ຄວາມຫຼົງມາບັງຫູບັງຕາເນາະ ກ່ອນທີ່ຕັດສິນໃຈເອົາຄົນຄົນໜຶ່ງເຂົ້າມາໃນຊີວິດ. ຢ່າຄິດວ່າເອົາກັນໄປແລ້ວຊິມາປ່ຽນແປງນິໄສຂອງກັນແລະກັນ. ບາງຄົນເລືອກຜົວເລືອກເມຍຜິດ ຊີວິດນີ້ກໍປ່ຽນແປງ ແລ້ວກໍພິກຜັນໄປເລີຍ. ເພາະສະນັ້ນແລ້ວ ການເລືອກຜົວເລືອກເມຍນີ້ກໍສຳຄັນເນາະ. ຢາກໃຫ້ຄິດໄຕ່ຕອງໃຫ້ຮອບຄອບ ແລ້ວກໍຟັງເລື່ອງນີ້ເປັນອຸທາຫອນ. ເລື່ອງນີ້ກໍເກີດຂຶ້ນມາໄດ້ຫຼາຍສິບປີແລ້ວແຫຼະ ເປັນເລື່ອງລາວຂອງຄົນສະໄໝແຕ່ກີ້ແຕ່ກ່ອນຫັ້ນແຫຼະ. ມີຢູ່ຄອບຄົວໜຶ່ງ ເປັນຄອບຄົວຂອງລຸງເດືອນກັບປ້າເດືອນ ສອງຜົວເມຍນີ້ກໍແຕ່ງງານຢູ່ກິນນຳກັນກໍໄດ້ຫຼາຍປີ ຈົນໄດ້ລູກນຳກັນໄດ້ສອງຄົນ. ລູກຄົນທຳອິດກໍອາຍຸປະມານ 5 ປີ, ລູກຄົນທີສອງນີ້ອາຍຸ 8-9 ເດືອນ. ແລ້ວນິໄສໃຈຄໍຂອງລຸງເດືອນນີ້ເປັນຄົນອາລົມຮ້ອນ, ເວລາກິນເຫຼົ້າກິນເບຍເມົາແລ້ວມັກຕົບຕີລູກເມຍ ແລ້ວກໍຫຶງຫວງເມຍແບບບໍ່ມີເຫດຜົນ.